ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ມື້ນີ້ຫັ້ນສາວຖາມາ ພາມາກິນຕຳເຂົ້າປຸ້ນເນາະ. ມີຕຳເຂົ້າປຸ້ນ ຕຳເອງນີ້ ກຳລັງຕຳແລ້ວ. ມາແຊບໆນຳກັນພໍ່ແມ່ພີ່ນ້ອງ ເຕັມພາເຂົ້າເລີຍ. ມີຂຽບໝູ ຜັກແກ້ມ ເຮົາກໍມີຜັກບົ້ງ ແລ້ວກໍຜັກແພວ ມີໝາກຖົ່ວ ຜັກຍາວເນາະ. ຕຳກໍຕຳໃສ່ໝາກຖົ່ວນຳ. ນ້ຳລາຍໄຫຼ ເວົ້າແລ້ວກໍນຳກັນເລີຍພໍ່ແມ່ພີ່ນ້ອງ. ຂໍອະນຸຍາດໃຊ້ມືເນາະ ກິນບໍ່ສຸພາບກໍໄດ້. ຂຽບໝູໃໝ່ໆ ຂຽບໝູສອງມືເລີຍເນາະ ມືດຽວມັນບໍ່ຄັກ. ຜັກບົ້ງ ຄັກ ເປັນໝາກຖົ່ວເນາະ. ຂໍໃສ່ເຂົ້າກ່ອນເນາະ ຈັກຄຳ. ດີດໃສ່ຕາເຈົ້າຂອງແທ້ໆເນາະ. ຂຽບໝູໃໝ່ໆເລີຍ. ຜັກບົ້ງ ຕຳຊົ່ວເຂົ້າປຸ້ນຍາມແລງເນາະ. ໂອ້ຍ ແຊບໆ. ກິນບໍ່ສຸພາບກໍຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງເດີ. ເປັນຜັກແພວ. ຄັກອີ່ຫຼີ. ກິນກັບຜັກແພວຫັ້ນ ມັນຈະເຜັດເນາະ ພໍ່ແມ່ພີ່ນ້ອງ ຄືກັບບົວລະພາເລີຍ. ຕຳຊົ່ວເຂົ້າປຸ້ນເນາະ. ເຫັນວ່າຂາວໆໃນນີ້ກໍເຜັດເດີ. ໃສ່ມືນີ້ລະຈັ່ງແຊບ ໃສ່ໄມ້ຖູມັນບໍ່ແຊບ. ຕຳບັກຫຸ່ງແກມຂຽບໝູເນາະ. ຄັກໆ. ສຸດແຊບເລີຍ. ຄວາມເສັ້ນຍາວເນາະ ຈະດຶງຍືດຍາວເລີຍ. ຕຳເອງເນາະ ແຊບ. ເຜັດມາກເລີຍນະ. ຕຳຄັນບໍ່ເຜັດກໍບໍ່ແຊບ ພໍ່ແມ່ພີ່ນ້ອງເອີຍ. ອັນນີ້ບໍ່ໄດ້ຄາວນຳວ່າບໍ່ເຜັດເນາະ ຄາວນຳໝາກພິກ. ກິນໄປພ້ອມ ໄຫ້ໄປນຳ. ຈັກແຊບບໍ່ແຊບເນາະ ພໍ່ແມ່ພີ່ນ້ອງ ໝົດ. ກ້ຽງຕັບ. ໝົດຄ່ະ. ຈັກແຊບບໍ່ແຊບເນາະ ໝົດ ຍັງເຫຼືອແຕ່ໝາກນາວ. ສຸດທ້າຍກະກ່າວຄຳວ່າ ສະບາຍດີພໍ່ແມ່ພີ່ນ້ອງ ພົບກັນໃໝ່ເນາະ.